ຄ່ອຍຄ່ຳຍາມແລງ. ສະບາຍດີເດີພີ່ນ້ອງຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍເດີພີ່ນ້ອງ. ເຮັດຫຍັງນ້ອຍສາມໜຸ່ມ? ຫວັດດີສາມໜຸ່ມ ພາກັນຢູ່ມືດຢູ່ມົວແທ້ເນາະ. ອີຫຍັງເຫັນແຕ່ກະໂຕກເປົ່າ. ພາກັນກິນເຂົ້າຢູ່ໜ້າບ້ານ. ລາບໜູພີ່ນ້ອງ ຂ້ອຍລາບໜູໃສ່ໝາກກອກ. ໃຜເຄີຍກິນ? ບາງຄົນບໍ່ມັກກໍຊິວ່າຄິວ ແຕ່ແຊບເນາະ. ໃສ່ໝາກກອກ ຂ້ອຍມັກໆ ພີ່ນ້ອງ. ເຮີ້ຍ ກ້ອງເຮົານີ້ຄືມັນສັ່ນບໍ? ຂ້ອຍໄປເບິ່ງຄລິບ ພີ່ນ້ອງເບິ່ງຄລິບນະ ເວລາໄປເບິ່ງນະ ກ້ອງສາວລອຍມັນສັ່ນຢູ່ບໍ? ມັນເປັນຍຶກໆ ຍັກໆ ນະ ມັນບໍ່ໄດ້ນິ່ງ. ກິນແມ່ ຊຸເປີນາງກັບມາແຕ່ໄປເອົາໝູໄປສົມພີ່ນ້ອງ ແຕ່ລະເທື່ອກໍໄດ້ຊິມອນ ພອນໄຊ ໄປຫາມຊ່ອຍ ຫາມສາມຄົນນະ. ທີ່ຈິງມັນກໍບໍ່ໄດ້ຢາກຂຶ້ນເນາະ ມັນຕ້ອງລະດັບສີ່ຄົນຫ້າຄົນນະ ຫາມໝູ. ຫາມມອນທີ່ເບົາຢູ່ ເບົາແຫວ່ງໆ ຈຳເປັນ ຄັນບໍ່ແມ່ນ ຄັນບໍ່ມີເຂົານີ້ກໍຍາກເດ້ພີ່ນ້ອງ. ເບົາແຫວ່ງໆ ເກືອບຕາຍ ສົມໝູ. ມັນບໍ່ຂຶ້ນ ມັນບໍ່ຂຶ້ນ. ຄັນລ້ຽງກາຍຫ້າໂຕຂຶ້ນໄປ ລ້ຽງພໍ່ພັນແລ້ວ ແຕ່ສ່ວນຫຼາຍເຂົາເຈົ້າລ້ຽງຮອດຫ້າໂຕ ເຂົາເຈົ້າລ້ຽງພໍ່ພັນເອງເດ້ ສົມເອງ. ໃຫ້ມັນລົງໂຕຊະກ່ອນ ວ່າ ຖ້າກໍໄດ້ຫ້າໂຕ ຍັງບໍ່ທັນໄດ້ລູກຈັກໂຕຊ້ຳ. ກໍພໍໄດ້ອາໄສລູກຫຼານນີ້ແຫຼະ. ເດີພີ່ນ້ອງ ກ້ອຍໜູເດ້. ແຊບບໍ່? ຂຶ້ນໄລ່ຄຸກເອົາ. ຢາກແຮງແມ ໄປຕະຫຼາດຊື້ໂຕລະ 60 ພັນ ໜູທ້ອງຂາວ. ຕູບກັບ ມື້ນີ້ບໍ່ໄດ້ໜາວ ມື້ນີ້ຮ້ອນ. ປາດ ບໍ່ຢາກພັນລະນາພີ່ນ້ອງ. ສາວລອຍຊິໃຫ້ເບິ່ງ ໃຫ້ພາບມັນບັນຍາຍ. ເບິ່ງໃນກ້ອງຄືບໍ່ປານໃດເນາະ ແຕ່ວ່າຕົວຈິງນະ ຝຸ່ນພີ່ນ້ອງ ຈົນໝອກເບິດເຮືອນນະ ບໍ່ໄດ້ເປັນເຮືອນ. ຫຼັງຈາກທີ່ເກດທາງແລ້ວນະ ເຂົາເຈົ້າເກດທາງແຫຼະ ເກດໃນຂອກມັນ ເອົາຂີ້ດິນເກົ່າຂຶ້ນມາແຖວທາງນີ້ ລົດແລ່ນຫຼາຍແລ່ນໄວ ບາດນີ້ຂີ້ຝຸ່ນພີ່ນ້ອງ ຄ່ຳມາຂີ້ຝຸ່ນມັນບໍ່ໄດ້ໄປທາງໃດເລີຍໃດ໋. ຂີ້ຝຸ່ນມັນຍຶງໄວ້ນະ ເຮືອນຈົນໄດ້ຊື້ສາຍຢາງມາວ່າຊິຫົດທາງອີກ. ທາງດີ ແຕ່ວ່າເປັນທາງແດງເນາະ ຂີ້ຝຸ່ນຮ້າຍກວ່າຍາມແລ້ງເລີຍນະ. ເຮືອນເຮົາຢູ່ທາງໂຄ້ງຮັບເຕັມໆເລີຍ. ໂອ້ຍ ອີ່ຕົນອາລິດແຮງນະ ເປັນພູມແພ້ກາງຄືນນະ ນອນບໍ່ອີ່ມ. ເພິ່ນກຳລັງຊິນອນ ຄັນມີຄົນມາກໍນອນເດິກ. ຂ້ອຍກໍກິນແລ້ວ ຖ້າເຈົ້າຈັກຍາມໃດຊິມາ. ບັນຍາກາດດີ ລົມເຢັນວອຍໆ. ຄ່ຳມາແລ້ວເລີ່ມລົມ ສົງໄສມື້ອື່ນຊິໜາວອີກບໍ່ຈັກເນາະ. ແມ່ນບໍ່? ມື້ອື່ນ ມື້ຮື ມື້ອື່ນໄປໃສສອງໜຸ່ມ? ເຊບັ້ງໄຟ. ຕົ້ມໜໍ່ໄມ້ເອື້ອຍ ແຕ່ເວັນເຮົາບໍ່ໄດ້ອັນນັ້ນ. ແຊບຢູ່ບໍ່ເຮີ້ຍ? ກິນເບິ່ງດູຫາ ກ້ອຍໜູເດ້ ໄດ້ກິນຢູ່ບໍ່? ໂອ້ຍ ໜາມັນເປັນໜູ. ຄືບໍ່ເອົາມາໃຫ້ກິນນີ້? ມື້ຄືນນີ້ກໍກິນ ມື້ຫັ້ນໄດ້ນີ້ສອງໂຕ ໂຕໃຫຍ່ ໜູປຸກ. ກໍກິນແຄ່ ກົວກິນໄດ້ ຫອມກອບ. ຍັງບໍ່ໄດ້ອອກໄປເຈາະເບິ່ງໄດທາງແລ້ວ ແລ້ວບໍ່ມີເວລາເລີຍ. ວຽກຫຼາຍ ຈັກໜ່ອຍຜັກອີ່ແມ່ໃຫຍ່ນີ້ແຮງ. ວຽກກໍບໍ່ໄດ້ຫຼາຍປານໃດດອກພີ່ນ້ອງ ພັດໄດ້ລູກແລ້ວມັນກໍເລີຍແບບຄົນໜ້ອຍຮະ. ເຮັດຫຼາຍຂຶ້ນ ເຮົາເຮັດຫຼາຍຂຶ້ນ. ເພື່ອຊີວິດ ເພື່ອຊິໃຫຍ່ເນາະພີ່ນ້ອງ ລ້ຽງລູກເນາະ. ກະບາບຍາມກາງຄືນແຫຼະ ນອນບໍ່ໄດ້ ຝຸ່ນ ໂອ້ຍ ຈົນບໍ່ໄດ້ໄຂປະຕູພີ່ນ້ອງ. ຂໍຄັນຍາມເດືອນ 4 ເດືອນ 5 ຈັກຊິສ່ຳໃດເດີປີນີ້ ຝຸ່ນນະ ພັດບໍ່ມີເພດານ. ເຮືອນກໍຈັກຊິໄດ້ມ້າງເດືອນໃດພີ່ນ້ອງ ຍັງບໍ່ໄດ້ວ່າເນາະ. ແຕ່ທີ່ແນ່ໆກໍຊິມ້າງ ແຕ່ຍັງບໍ່ຮູ້ວ່າຊິມ້າງເດືອນໃດ. ມັນກໍຍັງບໍ່ພ້ອມຫຼາຍໆຢ່າງເນາະ ເພາະວ່າເຮົາຕ້ອງເຜື່ອເງິນໄວ້ນະພີ່ນ້ອງ. ຕ້ອງເຜື່ອເງິນໄວ້ເນາະ ມ້າງເຮືອນເຮັດອັນຫຼັງຄາແລ້ວ ຢ້ານແບບມ້າງລົງໄປອັນຫຍັງ ຢ້ານເງິນບໍ່ພໍອີກ. ຄົນໃດຊິມອນ ຄົນໃດພໍໃສ່ ພີ່ນ້ອງຈື່ບໍ່? ນັ່ງຫົວຫຍຸ້ມຫຍຸ້ມ ຈັກມີຄວາມສຸກອີ່ຫຍັງເວີຍ. ເຈົ້າໃຜຊິມອນພອນໄຊ? ມີຄວາມສຸກຈັງວະ ນັ່ງຫົວຫຍຸ້ມຫຍຸ້ມຢູ່. ໂອ້ຍ ຄືເຫັນແຕ່ໜ້າຜູ້ສາວຈັງ. ຢ່າເດ້ ເພິ່ນບໍ່ຫຼໍ່. ເຈັບອີກແລ້ວພອນໄຊ. ເວົ້າຫຍອກເຂົາ ເຂົາບໍ່ທັນຢາກມີນະພີ່ນ້ອງ ຍັງນ້ອຍ ມັນໄປຈັກຖີບຊ້ຳ. ຈັກຫຍັງເລີຍ ຈັກແຕ່ຍິງ ຍິງ ຍິງ. ແຕ່ເຂົາຮູ້ຄວາມເຮັດວຽກເດ້ພີ່ນ້ອງ ບໍ່ຈັກຖີບ ຄວາມໝາຍຂອງສາວລອຍກໍຄືຍັງບໍ່ໄດ້ຈັກຫາເງິນຫັ້ນນະ ຍັງບໍ່ໄດ້ຮູ້ຈັກກຸ້ມກັນເອງ. ກໍຄືບໍ່ກິນເຂົ້າ. ປີລະເຂົາໄຄຂຶ້ນ ເຂົາມີ ເຂົາໄປອັດເຟືອງອັດຟາງ ເຮັດນັ້ນເຮັດນີ້ ເຂົາໄດ້ເງິນເດ້. ເຂົາມີວຽກເຮັດ. ຄືໄປຫາຊື້ໂທລະສັບເອງໄດ້ ແລ້ວກໍເລີ່ມ ຫາເງິນຊື້ໂທລະສັບເອງບໍ? ຢາກໄດ້ຫາຊື້ເອງ. ຄືເງິນແມ່ແຫຼະຈ້າງໄປອັດເຟືອງເດ້. ປົກກະຕິລາວຈ້າງລູກນ້ອງກ້ອນລະ 2 ບາດຢູ່ແລ້ວ. ລູກກໍໄດ້ນຳ. ຮັກສາດີໆເດີບາດນີ້ ຕົກກໍຊິແຕກເລີຍ. ໂທລະສັບ. ເຮົາໄປຫາຊື້ລົດມາອອກມາສະຫຼອງ. ຊື້ລົດ ຊື້ລົດຖີບສະຫຼອງ. ສະຫຼອງຊື້ລົດໃໝ່ບໍ? ເຂົາເທີນເອົາ ລາວປ່ຽນລົດເກົ່າ. ລາວເອົາອີ່ຫຍັງ ແຕ່ວ່າປ່ຽນເປັນຫຍັງ ເຮືອນເຂົາເຈົ້ານະເປີດໄດ້ພີ່ນ້ອງ ເຮືອນເຮົາຍັງພໍມີງານພໍຍິງກະທຸນໃສ່ກັນ ຍອມຢູ່ນະນີ້. ຍອມ. ໄດ້ຊິເອົາເງິນໃຫ້ເດັກໆພີ່ນ້ອງ ເງິນເດືອນອອກແຕ່ວັນທີເທົ່າໃດ 25 26 ບໍ? ເພາະວ່າມັນຖືກວັນເສົາວັນອາທິດຫັ້ນນະ ດຽວຊິເອົາເງິນໃຫ້ເດັກໆຄົນລະ 300 ພີ່ນ້ອງເນາະ. ຊິໃຫ້ເພິ່ນຫຼາຍມື້ພີ່ນ້ອງ. ເອີ ຂ້ອຍເພາະບໍ່ໄດ້ອອກນາຊ້ຳ ເອົາໄປສີກປັນກັນເດີ ນ້ອງເມຍກັບນ້ອງທຳຫັ້ນແຫຼະຈັ່ງຊິໃຫ້. ຄົນລະສອງໃບ. ເອົາໄວ້ນີ້ແຫຼະ. ເອົາ 100 ເອົາ 100 ຄົນລະ 300. ໃຊ້ວຽກເຂົາ ບາງທີກໍເອົາໃຫ້ເຂົາຢູ່ພີ່ນ້ອງ ນ້ອງເມຍນ້ອງທຳນຳແຫຼະຈັ່ງຊິໃຫ້ ແລ້ວກໍນ້ອງເມຍນ້ອງທຳນະບໍ່ຄ່ອຍໄດ້ໃຊ້ວຽກເຂົາດອກ ບໍ່ໄດ້ຖ່າຍຄລິບນຳເຂົາເລີຍ. ບໍ່ຄ່ອຍ ຂອບໃຈ ຊຸມື້ນີ້ຄືກັນ ເພາະວ່າໃຜມັນວ່າງບໍ່ຕົງກັນ ວ່າງບໍ່ຕົງກັນ. ແຕ່ນີ້ຍັງບໍ່ໄດ້ຖ່າຍຄລິບກັນສັກເທື່ອ. ຖ່າຍບໍ່ຖ່າຍກໍໃຫ້ຄືເກົ່າພີ່ນ້ອງ ກໍແລ້ວແຕ່ເຮົາໃຫ້ໜ້ອຍຫຼືໃຫ້ຫຼາຍ ແລ້ວແຕ່ເງິນເນາະ. ແລ້ວແຕ່ເງິນໄດ້ຊະ ວ່າງ່າຍໆຊະ ແລ້ວແຕ່ລະ ບາງທີເຮົາໃຫ້ເງິນເດືອນບໍ່ຫຼາຍຢູ່ ແຕ່ເຮົາໃຊ້ນັ້ນໃຊ້ນີ້ ເຮົາກໍໃຫ້ເຂົາໃຊ້ ພໍໄດ້ຊື້ບັດ. ເຮົາກໍໄວລຸ້ນເດ້ພີ່ນ້ອງ ໄວ້ຊື້ບັດເຕີມເນັດ. ຄຸຍຊາວ ເທົ່ານັ້ນແລ້ວພີ່ນ້ອງ. ອ້າຍກໍສະໜັບສະໜູນແບບ ໂອ້ ພີ່ນ້ອງ. ບໍ່ ຜູ້ຊາຍນະຫຼິ້ນໄປເລື້ອຍໆ ບໍ່ຟ້າວເອົາເມຍ ໄປຫຼິ້ນໄປເລື້ອຍ. ນີ້ມາແລ້ວ ນ້ອງເຈົ້ຍ. ອີ່ມແລ້ວຂ້ອຍ. ເມື່ອມາກິນລາບໜູ ກິນເຍີະ. ໂອ້ຍ ລະດັບພໍ່ເຮົາປະລະມາຈານຫາໜູໄດ້ດອກ. ວັນນີ້ນ້ອງເມຍເຂົ້າມາພີ່ນ້ອງ ດຽວຊິເອົາເງິນເດືອນໃຫ້. ບໍ່ແມ່ນເງິນເດືອນ ເອົ້າ. ເອີ ເງິນ ເອົາເງິນຫຍັງກໍເອົາໂລດ. ເອົາໃຫ້ 200 ນ້ອງທຳນະບໍ່ໄດ້ຢູ່ພີ່ນ້ອງ. ທຳຢູ່ນາ. ຂ້ອຍຍັງກິນລາບໜູຢູ່. ສາວເຈີຍເອົາຢູ່ບໍ່ເນາະ ວັນເກີດເຮົາກໍຜ່ານ ລືມເວົ້າຫຍອກຊະ. ອີ່ມ ດຳເກີນປາກແລ້ວນະ. ເອີ ເຮີ້ຍ ມັນກໍໄດ້ຢູ່ນະ ເອົາໄປເບິ່ງ. ຫຍັງ? ກ້ອງມັນນະ. ໄວ້ ເຮີ້ຍ ໄດ້ໃສ່ ຖ່າຍເອົາຕອນກູເມົາ. ເບິ່ງພີ່ນ້ອງ ບັນຍາກາດຍາມຄ່ຳ ອາກາດສ່ຳນີ້ພໍດີເຢັນສະບາຍພີ່ນ້ອງ ກໍຊິນັ່ງຫຼິ້ນຊຸມແຊວກັນຈັກໜ້ອຍ ກໍຊິນອນເນາະ. ງານບ້ານໃກ້ໆ ເຂົາເຈົ້າກໍມີງານສະຫຼອງຊື້ລົດໃໝ່. ລູກໄປເຝົ້າໂອດທາງ ໂອ້ ຝຸ່ນ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ນັ່ງຊຸມແຊວຈັກໜ້ອຍ ຊິເມືອສົ່ງຄູ່ແຝດພີ່ນ້ອງເນາະ. ໄປແລ້ວ ສະບາຍດີ ສະບາຍດີ ສະບາຍດີທີມງານຍໍໝູ. ທີມງານນ້ອຍ. ຊີມອນບອກເບົາໆ.